ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວເຊົ້າປະຈຳວັນສຸກມື້ນີ້ ກົງກັບມື້ວັນທີ 6 ມິຖຸນາ 2025. ເຈົ້າ ເອກະສັນກັບພັນງາເໝືອນເດີມເນາະ. ເຈົ້າ ເຊິ່ງໃນຂ່າວເຊົ້າມື້ນີ້ ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈ ແລ້ວໃນໄລຍະນີ້ແມ່ນພໍດີກະກຽມໃສ່ກັບວັນ ວັນສິ່ງແວດລ້ອມໂລກ ວັນສິ່ງແວດລ້ອມໂລກ ວັນສິ່ງແວດລ້ອມແຫ່ງຊາດ. ເຈົ້າ ພໍດີໃກ້ກັບວັນປູກຕົ້ນໄມ້ແຫ່ງຊາດເຮົາ ເຈົ້າ ກັບວັນເດັກນ້ອຍສາກົນ ເຈົ້າ ທີ່ຫາກະສຳເລັດໄປເມື່ອກີ້ນີ້. ກໍມີຫຼາຍຂ່າວມານຳສະເໜີເຊັ່ນເຄີຍເນາະ. ພວກເຮົາມາເລີ່ມທີ່ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບປະທານສານສູງສຸດແຫ່ງປະເທດມາເລເຊຍ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ລະຫວ່າງວັນທີ 3 ຫາວັນທີ 6 ມິຖຸນານີ້. ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ກ່າວສະແດງຄວາມຕ້ອນຮັບຕໍ່ການມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຂອງທ່ານນາງ ຕຸນເຕັງກື ໄມມູນ ບິນຕວນມັດ ປະທານສານສູງສຸດແຫ່ງປະເທດມາເລເຊຍ ພ້ອມດ້ວຍຄະນະ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືໃນດ້ານຕ່າງໆ, ເວົ້າລວມເວົ້າສະເພາະ ການຮ່ວມມືດ້ານຕຸລາການຂອງສອງປະເທດ ລາວ-ມາເລເຊຍ ໃຫ້ໄດ້ຮັບການພັດທະນາແໜ້ນແຟ້ນ ແລະ ສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອ ແລກປ່ຽນບົດຮຽນດ້ານຕຸລາການ ແລະ ວຽກງານອື່ນໆເຊິ່ງກັນແລະກັນຕະຫຼອດໄປ, ພ້ອມທັງຕີລາຄາສູງ ແລະ ສະໜັບສະໜູນການຮ່ວມມືລະຫວ່າງສອງອົງການຕຸລາການລາວ-ມາເລເຊຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍໃຫ້ຄວາມສຳຄັນຕໍ່ການພົວພັນກັບມາເລເຊຍ ທີ່ເປັນປະເທດໜຶ່ງໃນຄອບຄົວອາຊຽນ, ເຊິ່ງມີປະຫວັດການພົວພັນຮ່ວມມືກັບ ສປປ ລາວ ຕະຫຼອດໄລຍະຜ່ານມາ ແລະ ປີ 2026 ທີ່ຈະມາເຖິງນີ້ ເປັນຂີດໝາຍທີ່ສຳຄັນ ເພາະພວກເຮົາຈະພ້ອມກັນສະເຫຼີມສະຫຼອງວັນຄົບຮອບ 60 ປີ ແຫ່ງການສ້າງສາຍພົວພັນການທູດລະຫວ່າງລາວ-ມາເລເຊຍ. ທ່ານນາງ ຕຸນເຕັງກື ໄມມູນ ບິນຕວນມັດ ໄດ້ສະແດງຄວາມຂອບໃຈຕໍ່ທ່ານ ທອງລຸນ ສີສຸລິດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມທັງແຈ້ງຈຸດປະສົງຂອງການເດີນທາງມາຢ້ຽມຢາມລາວຄັ້ງນີ້ ໃຫ້ທ່ານປະທານປະເທດຮັບຊາບ, ເຊິ່ງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້ ແມ່ນລະຫວ່າງວັນທີ 3 ຫາວັນທີ 6 ມິຖຸນາ 2025. ທາງດ້ານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ກໍໄດ້ຮ່ວມກັບທາງສະພາທຸລະກິດຂອງປະເທດມາເລເຊຍປະຈຳລາວ ແລະ ສະຫະພັນອຸດສາຫະກຳກົນຈັກວິສະວະກຳມາເລເຊຍ ໄດ້ມີການຈັດກອງປະຊຸມເພື່ອພົບປະລະດັບສູງທຸລະກິດລາວ-ມາເລເຊຍ ທີ່ກົວລາລັມເປີຂອງປະເທດມາເລເຊຍ ໃນເດືອນພຶດສະພາທີ່ຜ່ານມາ. ໃນໄລຍະການເດີນທາງຢ້ຽມຢາມມາເລເຊຍຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ລະຫວ່າງວັນທີ 25 ເຖິງວັນທີ 27 ພຶດສະພາ 2025 ທີ່ຜ່ານມາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດກ່າວມີຄຳເຫັນຕໍ່ກອງປະຊຸມພົບປະລະດັບສູງທຸລະກິດລາວ-ມາເລເຊຍ. ຝ່າຍລາວນຳໂດຍທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມດ້ວຍຄະນະທຸລະກິດຈຳນວນ 31 ທ່ານ ຈາກຂະແໜງການຄ້າ, ພະລັງງານ, ບໍ່ແຮ່, ຂົນສົ່ງ, ການລົງທຶນ, ອຸດສາຫະກຳ, ທະນາຄານ, ກະສິກຳ, ອາຫານ ແລະ ການທ່ອງທ່ຽວ. ຝ່າຍມາເລເຊຍນຳໂດຍທ່ານ ແມັກນັນບຸນ ປະທານສະຫະພັນອຸດສາຫະກຳກົນຈັກ ແລະ ວິສະວະກຳມາເລເຊຍ. ນອກນີ້, ພາຍໃນງານຍັງມີຜູ້ເຂົ້າຮ່ວມຈາກພາກລັດຂອງລາວ ແລະ ມາເລເຊຍເຂົ້າຮ່ວມ 180 ກວ່າທ່ານ. ກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນເພື່ອເປັນໂອກາດໃນການຮັດແໜ້ນສາຍພົວພັນທາງດ້ານການຄ້າ, ດຶງດູດການລົງທຶນ ແລະ ການຄ້າຂາຍລະຫວ່າງສອງປະເທດ. ພ້ອມນັ້ນ, ຍັງເປັນການເປີດໂອກາດໃຫ້ກັບນັກທຸລະກິດຂອງທັງສອງປະເທດ ໄດ້ມີໂອກາດໃນການພົບປະແລກປ່ຽນໃນຂະແໜງການຄ້າ, ພະລັງງານສະອາດ, ບໍ່ແຮ່, ອຸດສາຫະກຳ, ການບໍລິການ, ອາຫານຮາລານ, ການຂົນສົ່ງ, ກະສິກຳ, ທ່ອງທ່ຽວດິຈິຕອນ ແລະ ອື່ນໆ. ພ້ອມທັງເປັນເວທີໃຫ້ແກ່ບັນດານັກລົງທຶນຈາກມາເລເຊຍທີ່ມີຄວາມສົນໃຈຢາກມາລົງທຶນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຮູ້ກ່ຽວກັບໂອກາດ ແລະ ນະໂຍບາຍການລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດທີ່ໝູນວຽນຄົບຮອບ 26 ປີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີສານອວຍພອນຕໍ່ວັນດັ່ງກ່າວ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ເນື່ອງໃນໂອກາດວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ໝູນວຽນມາຄົບຮອບອີກວາລະໜຶ່ງ, ເຊິ່ງປີນີ້ວັນສິ່ງແວດລ້ອມໂລກແມ່ນຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດແມ່ນຄົບຮອບ 26 ປີ. ຈຸດປະສົງຂອງການສະເຫຼີມສະຫຼອງວັນດັ່ງກ່າວ ເພື່ອເປັນການປູກຈິດສຳນຶກໃຫ້ທົ່ວໂລກ ແລະ ຄົນລາວທຸກຄົນເຫັນຄວາມສຳຄັນຂອງສິ່ງແວດລ້ອມ ແລະ ຮ່ວມກັນແກ້ໄຂບັນຫາໂລກຮ້ອນຂຶ້ນ ອັນເນື່ອງມາຈາກການປ່ຽນແປງດິນຟ້າອາກາດ ແລະ ຮ່ວມແຮງຮ່ວມໃຈກັນຫຼຸດຜ່ອນການນຳໃຊ້ພລາສຕິກ ແລະ ແກ້ໄຂບັນຫາຕ່າງໆທີ່ຕິດພັນກັບສິ່ງແວດລ້ອມ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ, ຊີວະນານາພັນ. ສຳລັບປີນີ້, ສາທາລະນະລັດເກົາຫຼີຈະເປັນເຈົ້າພາບຈັດງານສະເຫຼີມສະຫຼອງວັນສິ່ງແວດລ້ອມໂລກ ພາຍໃຕ້ຄຳຂວັນທີ່ວ່າ ການຫຼຸດຜ່ອນມົນລະພິດພລາສຕິກໃນທົ່ວໂລກ. ສຳລັບ ສປປ ລາວ ພວກເຮົາກໍໄດ້ຮ່ວມກັນກັບປະເທດຕ່າງໆໃນທົ່ວໂລກ ສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ເພື່ອຢືນຢັນເຖິງຄວາມເອົາໃຈໃສ່ຢ່າງໜັກແໜ້ນຂອງພັກ ແລະ ລັດຖະບານລາວ ໃນການປົກປັກຮັກສາສິ່ງແວດລ້ອມ, ຮ່ວມກັນແກ້ໄຂບັນຫາສິ່ງແວດລ້ອມທີ່ເສື່ອມໂຊມ, ສົ່ງຜົນກະທົບຕໍ່ເສດຖະກິດ, ການດຳລົງຊີວິດຂອງມວນມະນຸດ ແລະ ສິ່ງທີ່ມີຊີວິດຢູ່ໃນໂລກ, ເພື່ອປ້ອງກັນໄພພິບັດ ແລະ ປັບຕົວເຂົ້າກັບສະພາບການປ່ຽນແປງດິນຟ້າອາກາດ. ເຊິ່ງໃນປີນີ້ ສປປ ລາວ ໄດ້ກຳນົດຄຳຂວັນວັນສິ່ງແວດລ້ອມ ຄື ຫຼຸດຜ່ອນມົນລະພິດທາງພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ. ພີ່ນ້ອງຮ່ວມຊາດທີ່ຮັກແພງ, ປັດຈຸບັນປະຊາກອນໂລກໃນທຸກພາກພື້ນກຳລັງປະເຊີນໜ້າກັບສິ່ງທ້າທາຍນານາປະການ ອັນເນື່ອງມາຈາກການເສື່ອມໂຊມຂອງສິ່ງແວດລ້ອມ, ການສູນເສຍຄວາມຫຼາກຫຼາຍທາງດ້ານຊີວະນານາພັນ ແລະ ການປ່ຽນແປງຂອງສະພາບດິນຟ້າອາກາດ ເປັນຕົ້ນ ບັນຫາມົນລະພິດ, ໄພແຫ້ງແລ້ງ, ໄພນ້ຳຖ້ວມ ແລະ ອາກາດທີ່ຮ້ອນອົບເອົ້ານັບມື້ນັບເພີ່ມຂຶ້ນ ເນື່ອງມາຈາກການຂະຫຍາຍຕົວໄວຂອງເສດຖະກິດໂລກໃນຊຸມປີຜ່ານມາ. ສັງຄົມເຮົາໄດ້ມີການຜະລິດ ແລະ ນຳໃຊ້ຜະລິດຕະພັນທີ່ຜະລິດ ແລະ ຫຸ້ມຫໍ່ດ້ວຍພລາສຕິກເພີ່ມຂຶ້ນ, ໂດຍສະເພາະໃນບັນດາປະເທດກຳລັງພັດທະນາ, ລວມທັງ ສປປ ລາວ, ເຊິ່ງເປັນການສ້າງຂີ້ເຫຍື້ອສິ່ງເສດເຫຼືອທີ່ເປັນພິດເພີ່ມຂຶ້ນ ແລະ ກາຍເປັນບັນຫາໃຫຍ່ທີ່ມີຜົນກະທົບຕໍ່ສິ່ງແວດລ້ອມ. ຕາມຂໍ້ມູນລ່າສຸດ, ເຫັນວ່າການນຳໃຊ້ພລາສຕິກໃນທົ່ວໂລກໄດ້ມີການເພີ່ມຂຶ້ນຫຼາຍເທົ່າຕົວ, ຈາກ 6.8 ລ້ານໂຕນໃນປີ 2000 ມາເປັນ 220 ລ້ານໂຕນໃນປີ 2024. ໃນນັ້ນມີພຽງແຕ່ 9 ສ່ວນຮ້ອຍຖືກນຳມາໃຊ້ຄືນໃໝ່ ແລະ 12 ສ່ວນຮ້ອຍແມ່ນນຳໄປຈູດເຜົາ ແລະ 79 ສ່ວນຮ້ອຍແມ່ນຖືກນຳໄປຝັງດິນໃນສະໜາມຂີ້ເຫຍື້ອ ແລະ ມີຈຳນວນໜຶ່ງຖືກຖິ້ມຊະຊາຍໂດຍບໍ່ມີການກຳຈັດຢ່າງຖືກວິທີ. ສິ່ງເສດເຫຼືອຈາກພລາສຕິກມີການຍ່ອຍສະຫຼາຍຍາກ, ເຊິ່ງໂດຍທົ່ວໄປຈະໃຊ້ເວລາປະມານ 400 ເຖິງ 500 ປີ. ບັນຫາຂີ້ເຫຍື້ອພລາສຕິກສ່ວນໃຫຍ່ທີ່ຖືກຖິ້ມລົງນ້ຳ, ດິນ ແລະ ຈູດເຜົາ ໄດ້ກໍ່ໃຫ້ເກີດມີມົນລະພິດທາງອາກາດ, ດິນ, ນ້ຳ ນັບມື້ນັບຫຼາຍຂຶ້ນ ແລະ ຮຸນແຮງຂຶ້ນ, ອັນໄດ້ສົ່ງຜົນກະທົບຕໍ່ສຸຂະພາບຂອງສິ່ງທີ່ມີຊີວິດ, ໂດຍສະເພາະຄົນເຮົາ. ຍິ່ງໄປກວ່ານັ້ນ, ການຈູດຍັງເປັນການປ່ອຍທາດອາຍພິດ, ທຳລາຍຊັ້ນບັນຍາກາດ, ເຮັດໃຫ້ພາວະໂລກຮ້ອນ ດັ່ງພວກເຮົາພວມປະເຊີນນຳກັນດັ່ງທຸກມື້ນີ້. ປະຊາຊົນລາວສ່ວນຫຼາຍຍັງມີຄວາມຊິນເຄີຍໃນການນຳໃຊ້ພລາສຕິກເຂົ້າໃນການດຳລົງຊີວິດປະຈຳວັນ, ນັບມື້ນັບມີຈຳນວນເພີ່ມຂຶ້ນໃນຄົວເຮືອນ, ສຳນັກງານ, ຫ້າງຮ້ານ, ຮ້ານອາຫານ, ໂຮງແຮມ ແລະ ຕາມສະຖານທີ່ທ່ອງທ່ຽວຕ່າງໆ. ແຕ່ການຄຸ້ມຄອງ, ການນຳກັບມາໃຊ້ຄືນ ແລະ ການທຳລາຍຢ່າງຖືກວິທີ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ໃນສະພາບດັ່ງກ່າວນີ້, ລັດຖະບານກໍໄດ້ພະຍາຍາມຂົນຂວາຍຫຼາຍວິທີທາງ ເພື່ອ ຈຳກັດຂີ້ເຫຍື້ອໃຫ້ຖືກຕ້ອງຕາມເຕັກນິກວິທີການ ແລະ ກັບມາໃຊ້ຄືນໃຫ້ເກີດຜົນປະໂຫຍດສູງສຸດ ເພື່ອຫຼຸດຜ່ອນບັນຫາສິ່ງແວດລ້ອມ. ຕໍ່ສະພາບການດັ່ງກ່າວ, ລັດຖະບານມີຄວາມມຸ່ງໝັ້ນແກ້ໄຂບັນຫາສິ່ງແວດລ້ອມ ໂດຍໄດ້ກຳນົດກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມສະບັບປັບປຸງ, ກຳນົດຄາດໝາຍໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9, ສ້າງແຜນດຳເນີນງານແຫ່ງຊາດກ່ຽວກັບການຄຸ້ມຄອງພລາສຕິກຂອງ ສປປ ລາວ ປີ 2024-2030 ໄປພ້ອມກັບການຜັນຂະຫຍາຍມາເປັນລະບຽບການ, ຄູ່ມືແນະນຳເພື່ອຄວບຄຸມ, ຫຼຸດຜ່ອນ ແລະ ກຳຈັດຢ່າງຖືກວິທີ. ພ້ອມກັນນັ້ນ, ກໍໄດ້ເຊື່ອມສານວຽກງານສິ່ງແວດລ້ອມເຂົ້າໃນແຜນພັດທະນາຂອງຂະແໜງການຕ່າງໆ ເປັນຕົ້ນ ການສຶກສາ, ພື້ນຖານໂຄງລ່າງ, ກະສິກຳ, ບໍ່ແຮ່, ພະລັງງານ, ທ່ອງທ່ຽວ ແລະ ອື່ນໆ ໃຫ້ແກ່ການຈັດຕັ້ງປະຕິບັດໃນຂັ້ນສູນກາງ ແລະ ທ້ອງຖິ່ນ ເພື່ອແກ້ໄຂບັນຫາມົນລະພິດພລາສຕິກ ແລະ ຟື້ນຟູສະພາບແວດລ້ອມຢູ່ ສປປ ລາວ. ນອກຈາກນັ້ນ, ກໍມີຫຼາຍໂຄງການໄດ້ຮັບການຈັດຕັ້ງປະຕິບັດຮ່ວມກັບຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການທີ່ບໍ່ຂຶ້ນກັບລັດຖະບານ, ອົງການຈັດຕັ້ງສັງຄົມ ເພື່ອປູກຈິດສຳນຶກໃຫ້ສັງຄົມ ແລະ ສ້າງຄວາມເຂັ້ມແຂງໃນການຄຸ້ມຄອງ ແລະ ຫຼຸດຜ່ອນມົນລະພິດຈາກພລາສຕິກ, ກໍຄືການປະກອບສ່ວນແກ້ໄຂຮ່ວມກັນກັບປະຊາຄົມໂລກ, ໄປພ້ອມກັບການສົ່ງເສີມການພັດທະນາເສດຖະກິດໝູນວຽນ, ເສດຖະກິດສີຂຽວ ແລະ ຍືນຍົງ, ຊຶ່ງເປັນລະບົບເສດຖະກິດເພື່ອຫຼຸດຜ່ອນສິ່ງເສດເຫຼືອ ແລະ ໃຊ້ຊັບພະຍາກອນທີ່ມີຢູ່ໃຫ້ເກີດຜົນປະໂຫຍດສູງສຸດ ແລະ ໃຫ້ມີຄວາມຍືນຍົງ. ຂ້າພະເຈົ້າເຊື່ອໝັ້ນວ່າ ເສດຖະກິດສັງຄົມທີ່ຈະຮຸ່ງເຮືອງກັບການມີສິ່ງແວດລ້ອມທີ່ດີ ແມ່ນຄວາມມຸ່ງມາດປາດຖະໜາອັນແຮງກ້າຂອງປະຊາຄົມໂລກ ແລະ ປະຊາຊົນລາວທັງຊາດ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ປະຊາຊົນລາວເຮົາມີປະເພນີວັດທະນະທຳອັນເປັນມູນເຊື້ອອັນດີງາມໃນການດຳລົງຊີວິດ ຕິດພັນກັບທຳມະຊາດ ແລະ ວັດສະດຸໃນທຳມະຊາດ, ນຳໃຊ້ເຂົ້າໃນການປຸງແຕ່ງອາຫານ, ຢາປົວພະຍາດ, ເຄື່ອງໃຊ້ປະຈຳວັນ ເປັນຕົ້ນ ຜະລິດຕະພັນທາງເລືອກຈາກໃບໄມ້, ຕົ້ນໄມ້. ສະນັ້ນ, ເນື່ອງໃນໂອກາດວັນສິ່ງແວດລ້ອມປີນີ້, ຂ້າພະເຈົ້າຂໍຮຽກຮ້ອງໃຫ້ພວກເຮົາພ້ອມໃຈກັນກັບຄືນມານຳໃຊ້ພູມປັນຍາທ້ອງຖິ່ນອັນລ້ຳຄ່າຂອງຊາດລາວເຮົາ ເພື່ອເປັນການສົ່ງເສີມຜະລິດຕະພັນທີ່ເປັນມິດກັບສິ່ງແວດລ້ອມ, ໂດຍຫັນມານຳໃຊ້ຜະລິດຕະພັນທາງເລືອກທີ່ບໍ່ທຳລາຍສິ່ງແວດລ້ອມ, ເພື່ອເຮັດໃຫ້ການປະຕິບັດຄາດໝາຍຫຼຸດຜ່ອນນຳໃຊ້ພລາສຕິກໄດ້ຮັບການຈັດຕັ້ງປະຕິບັດ ແລະ ຮຽກຮ້ອງໃຫ້ທຸກຄົນໃນທົ່ວສັງຄົມລາວເປັນເຈົ້າການຮ່ວມກັນແຍກປະເພດຂີ້ເຫຍື້ອ, ບໍ່ຖິ້ມຂີ້ເຫຍື້ອຊະຊາຍ ແລະ ປະຕິບັດສາມຫຼັກການ ຄື ໜຶ່ງ ຫຼຸດຜ່ອນປະລິມານການນຳໃຊ້, ສອງ ນຳກັບມາໃຊ້ຄືນໃໝ່, ສາມ ນຳໄປຜະລິດຄືນໃໝ່, ໄປພ້ອມກັບການປະຕິບັດກົດໝາຍ, ລະບຽບການຢ່າງເຂັ້ມງວດ ເພື່ອສ້າງປະເທດລາວໃຫ້ກາຍເປັນປະເທດໜຶ່ງທີ່ມີສີຂຽວສະອາດງາມຕາ. ທ້າຍນີ້, ອວຍພອນໃຫ້ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ, ວັນສິ່ງແວດລ້ອມແຫ່ງຊາດປີນີ້ ພາຍໃຕ້ຄຳຂວັນ ຫຼຸດຜ່ອນມົນລະພິດທາງພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ, ຈົ່ງເປັນຂະບວນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ຂໍສະແດງຄວາມຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ໃນລະຫວ່າງວັນທີ 9 ເຖິງວັນທີ 26 ມິຖຸນາ 2025 ນີ້, ສະພາແຫ່ງຊາດຈະໄດ້ດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ເຊິ່ງກອງປະຊຸມຄັ້ງນີ້ຈະໄດ້ມີການຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາບັນຫາທີ່ສຳຄັນໂດຍພື້ນຖານຂອງປະເທດຊາດ. ຕອນເຊົ້າວັນທີ 5 ມິຖຸນາ 2025 ທີ່ສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ມາເຖິງປັດຈຸບັນ ເຫັນວ່າການກະກຽມແມ່ນຄົບຖ້ວນ, ສອດຄ່ອງກັບກົດໝາຍ ແລະ ນິຕິກຳໃຕ້ກົດໝາຍ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຈະໄຂຂຶ້ນໃນວັນທີ 9 ເຖິງວັນທີ 26 ມິຖຸນາ 2025 ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ນະຄອນຫຼວງວຽງຈັນ, ເຊິ່ງຈະໃຊ້ເວລາໃນການດຳເນີນກອງປະຊຸມທັງໝົດ 14 ວັນ, ບໍ່ລວມເອົາວັນພັກທາງລັດຖະການ. ກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ຈະໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນ ວຽກງານລັດຖະບານ, ວຽກງານສ້າງ ແລະ ປັບປຸງກົດໝາຍ, ວຽກງານສະພາແຫ່ງຊາດ ແລະ ວຽກງານອື່ນໆ. ສະພາແຫ່ງຊາດຈະໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດມີດັ່ງນີ້: ໜຶ່ງ ພາກວຽກງານຂອງລັດຖະບານມີຈຳນວນຫົກວຽກ. ໜຶ່ງ ແມ່ນບົດລາຍງານຂອງທ່ານນາຍົກລັດຖະມົນຕີກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025. ສອງ ບົດລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030. ສາມ ບົດລາຍງານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າ. ສີ່ ບົດລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ຫ້າ ບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ຫົກ ບົດລາຍງານກ່ຽວກັບການໃຫ້ນະໂຍບາຍພິເສດໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່. ສອງ ພາກວຽກງານສ້າງ ແລະ ປັບປຸງກົດໝາຍມີຈຳນວນ 10 ສະບັບ ຄື ຮ່າງກົດໝາຍສ້າງໃໝ່ມີຢູ່ຫ້າສະບັບ. ໜຶ່ງ ກົດໝາຍວ່າດ້ວຍຄວາມປອດໄພໄຊເບີ. ສອງ ກົດໝາຍວ່າດ້ວຍສັງຄົມສົງເຄາະ. ສາມ ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ. ສີ່ ກົດໝາຍວ່າດ້ວຍສາມັນສຶກສາ. ຫ້າ ກົດໝາຍວ່າດ້ວຍການປູກຝັງ. ຮ່າງກົດໝາຍວ່າດ້ວຍການປັບປຸງມີຢູ່ຫ້າສະບັບ ຄື ໜຶ່ງ ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ. ສອງ ກົດໝາຍວ່າດ້ວຍອາກອນລາຍໄດ້. ສາມ ກົດໝາຍວ່າດ້ວຍປ້າຍ. ສີ່ ກົດໝາຍວ່າດ້ວຍສານປະຊາຊົນ. ຫ້າ ກົດໝາຍວ່າດ້ວຍຊົນລະປະທານ. ສາມ ພາກວຽກງານຂອງສະພາແຫ່ງຊາດມີຈຳນວນສອງບົດ ຄື ໜຶ່ງ ແມ່ນບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ສອງ ບົດລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ສີ່ ກອງປະຊຸມຄັ້ງນີ້ ພວກເຮົາຈະໄດ້ພິຈາລະນາ ແລະ ອອກເປັນມະຕິກອງປະຊຸມສະພາແຫ່ງຊາດ ມີຢູ່ຈຳນວນ 17 ສະບັບ ຄື ມະຕິຮັບຮອງເອົາວຽກງານຂອງລັດຖະບານມີຢູ່ຫົກສະບັບ ມີດັ່ງນີ້: ໜຶ່ງ ແມ່ນມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສອງ ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສາມ ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າ. ສີ່ ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ຫ້າ ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ຫົກ ມະຕິວ່າດ້ວຍການຮັບຮອງເອົາບົດລາຍງານການໃຫ້ນະໂຍບາຍພິເສດໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່. ສອງ ມະຕິຮັບຮອງວຽກງານຂອງສະພາແຫ່ງຊາດມີຈຳນວນໜຶ່ງສະບັບ ຄື ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ສາມ ມະຕິວ່າດ້ວຍການຮັບຮອງເອົາກົດໝາຍມີຢູ່ຈຳນວນ 10 ສະບັບ. ໃນໄລຍະການດຳເນີນກອງປະຊຸມ, ຂໍເຊີນຊວນບັນດາພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າທຸກຊັ້ນຄົນໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຈົ່ງພ້ອມກັນຕິດຕາມການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນໄລຍະຂອງການດຳເນີນກອງປະຊຸມ. ຄະນະເລຂາທິການສະພາແຫ່ງຊາດໄດ້ຈັດຕັ້ງໜ່ວຍຮັບຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຮັບເອົາຄຳຄິດຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງໄປຍັງກອງປະຊຸມສະພາແຫ່ງຊາດ, ເຊິ່ງບັນດາທ່ານສາມາດສົ່ງຄຳຄິດເຫັນ ແລະ ຄຳສະເໜີໄປຍັງກອງປະຊຸມສະພາໄດ້ຜ່ານສາຍດ່ວນ 156 ໃນໂມງລັດຖະການ. ມາຕໍ່ທີ່ງານວາງສະແດງສິນຄ້າ ແລະ ການເດີນແບບເພື່ອລະດົມທຶນກໍ່ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງ ໄດ້ຮັບຜົນສຳເລັດ ພາຍຫຼັງທີ່ໄດ້ດຳເນີນເປັນເວລາ 2 ວັນ, ໂດຍຍອດລວມການລະດົມທຶນໄດ້ທັງໝົດ 1350 ລ້ານກວ່າກີບ. ກິດຈະກຳງານວາງສະແດງສິນຄ້າ ແລະ ການເດີນແບບເພື່ອລະດົມທຶນກໍ່ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງ ໄດ້ຈັດຂຶ້ນເປັນເວລາ 2 ວັນ, ແຕ່ວັນທີ 2 ຫາທີ 3 ມິຖຸນາ 2025. ເປັນກຽດເຂົ້າຮ່ວມມີ ທ່ານ ບຸນຈັນ ສີວົງພັນ ເຈົ້າແຂວງແຂວງຊຽງຂວາງ, ທ່ານນາງ ນາລິນ ມັງໜໍ່ເມກ ຮອງປະທານທີ່ປຶກສາໂຄງການຍົກລະດັບສິນຄ້າພູມປັນຍາທ້ອງຖິ່ນ ໃຫ້ເປັນເສດຖະກິດແບບຍືນຍົງຢູ່ແຂວງຊຽງຂວາງ, ພ້ອມທັງພາກສ່ວນກ່ຽວຂ້ອງ, ບັນດານັກທຸລະກິດທັງພາຍໃນ, ຕ່າງປະເທດ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານນາງ ຈັນທະສອນ ພູນສຸກ ຫົວໜ້າຫ້ອງວ່າການແຂວງຊຽງຂວາງໄດ້ໃຫ້ຮູ້ວ່າ, ຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງຊຽງຂວາງ ຈະເປັນສະຖານທີ່ວາງສະແດງ ແລະ ຈັດຈຳໜ່າຍບັນດາຜະລິດຕະພັນຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຜະລິດຕະພັນຈາກກະສິກຳ ແລະ ຫັດຖະກຳ, ເຮັດໃຫ້ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າເຖິງຜະລິດຕະພັນທີ່ເປັນເອກະລັກສະເພາະຂອງປະຊາຊົນແຂວງຊຽງຂວາງໄດ້ເປັນຢ່າງດີ ແລະ ເປັນການສືບຕໍ່ຈັດຕັ້ງປະຕິບັດໂຄງການສົ່ງເສີມສິນຄ້າພູມປັນຍາຂອງທ້ອງຖິ່ນ, ເຊິ່ງແຂວງຊຽງຂວາງມີຈຳນວນ 29 ຫົວໜ່ວຍ ແລະ 30 ລາຍການສິນຄ້າ ໃຫ້ເປັນເສດຖະກິດແບບຍືນຍົງ, ເຊິ່ງໂຄງການນີ້ແມ່ນມີຄວາມສຳຄັນທາງດ້ານເສດຖະກິດ, ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນສຳເລັດແລ້ວ ຈະເປັນການເປີດກວ້າງຕະຫຼາດໃຫ້ສູງຂຶ້ນ, ສາມາດຕອບສະໜອງສິນຄ້າທີ່ຮັບປະກັນດ້ານປະລິມານ, ຄຸນນະພາບ ແລະ ລາຄາທີ່ເໝາະສົມ ໃຫ້ທັງຜູ້ຊື້ ແລະ ຜູ້ຂາຍ, ເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງລາຍຮັບ, ສ້າງວຽກເຮັດງານທຳ ແລະ ສ້າງພື້ນຖານການຜະລິດສິນຄ້າ ໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ. ປະສົງຫຼັກພວກເຮົາໃນຄັ້ງນີ້ແມ່ນມີສີ່ກິດຈະກຳ, ອັນໂດຍສະເພາະລະແມ່ນພວກເຮົາລະແມ່ນເພື່ອປຸກລະດົມງົບປະມານໃນການສ້າງຫ້ອງຂາຍຂອງຜະລິດຕະພັນຂອງແຂວງຊຽງຂວາງເນາະ. ພາຍຫຼັງສຳເລັດໃນການສ້າງຫ້ອງຂາຍແລ້ວ ລະແມ່ນພວກເຮົາ ຈຸດປະສົງຫຼັກລະແມ່ນພວກເຮົາຢາກໄດ້ລວບລວມຜະລິດຕະພັນຂອງແຂວງຊຽງຂວາງນີ້ມາໄວ້ບ່ອນດຽວກັນ ເພື່ອຮັບປະກັນທາງດ້ານລາຄາ, ຄຸນນະພາບ ແລະ ກະເຮັດໃຫ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມ ເພື່ອມາຊົມໃຊ້ ຫຼືວ່າມາຊື້ ມາແລກປ່ຽນເນາະ ນຳມາເບິ່ງອັນຫ້ອງຂາຍຂອງພວກເຮົາ ມາຊື້ເພື່ອເອົາໄປຕ້ອນເປັນຂອງຕ້ອນຂອງຝາກ ເວລາພວກກັບມາຢ້ຽມຢາມແຂວງຊຽງຂວາງ ແລະ ເວລາກັບທ້ອງຖິ່ນຂອງຕົນ ແລະ ຈຸດປະສົງຫຼັກ ແລະ ພາຍຫຼັງສ້າງຫ້ອງຂາຍອັນທີສອງ ລະແມ່ນເພື່ອເຮັດໃຫ້ປະຊາຊົນ ຫຼືວ່າກຸ່ມທຸລະກິດເນາະ ລະແມ່ນມີລາຍໄດ້ ມີລາຍຮັບເພີ່ມຂຶ້ນ ເພື່ອແກ້ໄຂຄວາມທຸກຍາກ ແລະ ເປັນການສົ່ງເສີມຜະລິດຕະພັນຂອງເອື້ອຍນ້ອງແມ່ຍິງ ໃນນັ້ນກໍຈະມີຫັດຖະກຳ ແລະ ກະສິກຳແດ່ເນາະ ຊຶ່ງຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງສັງຄົມ. ຊຶ່ງປັດຈຸບັນພວກເຮົາມີຫຼາຍສິນຄ້າ, ສິນຄ້າໂອດອບຂອງແຂວງຊຽງຂວາງ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການນັ້ນເນາະ ຈຶ່ງເຮັດໃຫ້ພວກເຮົາມີກິດຈະກຳນີ້ຂຶ້ນ ແລະ ກໍເພື່ອຕອບສະໜອງກັບການພັດທະນາເສດຖະກິດສັງຄົມຂອງແຂວງ, ໂດຍສະເພາະກໍແມ່ນແຜນພັດທະນາເສດຖະກິດສັງຄົມຂອງແຂວງໃນອີກ 5 ປີໃນຕໍ່ໜ້າ. ເຊິ່ງງານຄັ້ງນີ້ປະກອບດ້ວຍງານປະກວດຮ້ານວາງສະແດງສິນຄ້າງາມ, ການເດີນແບບຊຸດຊົນເຜົ່າຂອງບັນດາພັນລະຍາການນຳຂອງແຂວງ, ການເດີນແບບໃນຊຸດຊົນເຜົ່າຫົກຊົນເຜົ່າຫຼັກຂອງແຂວງຊຽງຂວາງ ແລະ ນ້ອງໆຈາກເວທີປະກວດຂອງແຂວງ, ການປະກວດແພພື້ນເມືອງ, ການສະແດງສິລະປະດົນຕີ, ເຊິ່ງໄດ້ຮັບຄວາມສົນໃຈຈາກມວນຊົນແຂວງຊຽງຂວາງໄດ້ເປັນຢ່າງດີ. ພ້ອມດຽວກັນນັ້ນ, ຍັງໄດ້ມີພິທີມອບໃບກຽດຕິຄຸນໃຫ້ແກ່ບັນດາຜູ້ສະໜັບສະໜູນ ປະກອບສ່ວນເຂົ້າໃນການສົມທົບທຶນກໍ່ສ້າງຫ້ອງຂາຍສິນຄ້າພູມປັນຍາທ້ອງຖິ່ນຂອງແຂວງ. ສຳລັບລວມຍອດການລະດົມທຶນໃນຄັ້ງນີ້ແມ່ນ 1,350 ລ້ານກວ່າກີບ. ກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກເມືອງສີສັດຕະນາກ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນເຊົ້າຂອງມື້ວັນທີ 5 ມິຖຸນາ 2025 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງ, ໂດຍພາຍໃຕ້ຄຳຂວັນກໍຄື ສ້າງພັກໃຫ້ປອດໃສ ເຂັ້ມແຂງໜັກແໜ້ນ ໃຫ້ກາຍເປັນເມືອງທີ່ເຂັ້ມແຂງຮອບດ້ານ, ເມືອງກຸ້ມຕົນເອງທາງດ້ານລາຍຈ່າຍ, ເພີ່ມທະວີຄວາມສັກສິດດ້ວຍກົດໝາຍ ແລະ ເສີມສ້າງຄວາມສາມັກຄີປອງດອງ, ສ້າງເມືອງໜ້າຢູ່, ຍືນຍົງ, ສີວິໄລ ແລະ ຍຸຕິທຳ. ກອງປະຊຸມໃຫຍ່ໃນຄັ້ງນີ້ ພາຍໃຕ້ການເປັນປະທານຂອງສະຫາຍ ເດດສົງຄາມ ທຳມະວົງ ຄະນະປະຈຳພັກນະຄອນຫຼວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງສີສັດຕະນາກ ເປັນກຽດເຂົ້າຮ່ວມ, ໂດຍມີສະຫາຍ ຊົງເລົາ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ໂດຍມີການນຳຂອງທາງນະຄອນຫຼວງວຽງຈັນ ແລະ ເມືອງອ້ອມຂ້າງ ພ້ອມດ້ວຍຜູ້ແທນສົມບູນຈຳນວນ 138 ສະຫາຍ, ຍິງ 36 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພາຍໃນເມືອງໄດ້ເຂົ້າຮ່ວມໃນຈຳນວນແມ່ນ ໂດຍທີ່ເປັນຕົວແທນໃຫ້ແກ່ສະມາຊິກພັກພາຍໃນເມືອງຈຳນວນ 1,485 ສະຫາຍ. ສະຫາຍ ເດດສົງຄາມ ທຳມະວົງ ໄດ້ເປັນກຽດກ່າວເປີດກອງປະຊຸມ, ໂດຍສະຫາຍໄດ້ລາຍງານໃຫ້ຮູ້ວ່າ ຕະຫຼອດໄລຍະທີ່ຜ່ານມາກໍໄດ້ເອົາໃຈໃສ່ໃນການຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງນະຄອນຫຼວງວຽງຈັນ, ໂດຍຖືເອົາການພັດທະນາເສດຖະກິດສັງຄົມຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເງິນຕາເປັນສຳຄັນ, ໂດຍສະເພາະກໍແມ່ນສະພາບຈຸດພິເສດ ແລະ ທ່າແຮງຂອງເມືອງ ຕາມກົນໄກເສດຖະກິດຕະຫຼາດທີ່ມີການຄຸ້ມຄອງຂອງລັດຢ່າງເປັນລະບົບ, ດຳເນີນການເດີນສຳຫຼວດກວດກາພື້ນຖານຫົວໜ່ວຍທຸລະກິດ ເພື່ອການຈັດເກັບລາຍຮັບເຂົ້າສູ່ລະບົບທີ່ໃຫ້ຫັນທັນສະໄໝຫຼາຍຂຶ້ນ, ເຊິ່ງການຈັດເກັບລາຍຮັບໃນແຕ່ລະປີກໍໄດ້ເພີ່ມຂຶ້ນຈົນບັນລຸໄດ້ 345 ຕື້ກວ່າກີບ, ທຽບໃສ່ຄາດໝາຍຂອງກອງປະຊຸມໃຫຍ່ຄັ້ງທີ 7 ວາງອອກ ປະຕິບັດໄດ້ປະມານ 308 ຕື້ກີບ. ສຳລັບການລົງທຶນຂອງລັດມີທັງໝົດແມ່ນ 70 ໂຄງການ, ມີມູນຄ່າແມ່ນ 3 ຕື້ກວ່າກີບ. ໃນນັ້ນໂຄງການກໍ່ສ້າງ 59 ໂຄງການ, ມູນຄ່າເກືອບ 3 ຕື້ກີບ ແລະ ໂຄງການສົ່ງເສີມວິຊາການ 12 ເທື່ອໂຄງການ, ມູນຄ່າ 290 ລ້ານກີບ. ການຈັດຕັ້ງຜັນຂະຫຍາຍດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ການພັດທະນາໄດ້ດຳເນີນໄປຕາມແຜນທີ່ກຳນົດເອົາໄວ້ ກໍຄືສຳເລັດ 37 ບ້ານ, ມີຄອບຄົວພົ້ນທຸກຈຳນວນ 10,637 ຄອບຄົວ ແລະ ນອກຈາກນີ້ກໍ ເຊິ່ງເທົ່າກັບ 99.98 ສ່ວນຮ້ອຍ. ນອກຈາກນີ້ກໍຍັງມີຄອບຄົວທີ່ບໍ່ທັນພົ້ນທຸກຈຳນວນສອງຄອບຄົວ, ມີຄອບຄົວພັດທະນາ 10,378 ຄອບຄົວ ເທົ່າກັບ 97.57 ສ່ວນຮ້ອຍ, ບັນລຸໄດ້ຕາມຄາດໝາຍ. ມາຮອດປັດຈຸບັນນີ້ ທົ່ວເມືອງສີສັດຕະນາກມີສະມາຊິກພັກທັງໝົດແມ່ນ 1,485 ສະຫາຍ, ຍິງ 594 ສະຫາຍ, ທຽບໃສ່ປີ 2020 ເຫັນໄດ້ວ່າເພີ່ມຂຶ້ນ 221 ສະຫາຍ. ການພັດທະນາເສດຖະກິດຕ້ອງຢູ່ບົນພື້ນຖານສະພາບຈຸດພິເສດ ແລະ ທ່າແຮງທີ່ບົ່ມຊ້ອນຂອງເມືອງ ຕາມກົນໄກເສດຖະກິດຕະຫຼາດຢ່າງເຂັ້ມແຂງ, ໃຫ້ກາຍເປັນເມືອງຕົວແບບທີ່ກຸ້ມຕົນເອງທາງດ້ານງົບປະມານ, ລາຍຈ່າຍບໍລິຫານ ແລະ ຫັນເປັນທິດອຸດສາຫະກຳປຸງແຕ່ງທີ່ທັນສະໄໝ, ລວມໄປເຖິງການລວມຍອດຜະລິດຕະພັນພາຍໃນເມືອງແມ່ນເພີ່ມຂຶ້ນສະເລ່ຍ 8 ເຖິງ 10 ເປີເຊັນຕໍ່ປີຂຶ້ນໄປ, ສ້າງໂຄງປະກອບເສດຖະກິດໄດ້ຈາກທີ່ພັກອາໄສ, ການຄ້າ, ການບໍລິການ, ອຸດສາຫະກຳທ່ອງທ່ຽວ ທີ່ຍູ້ໜູນເຊິ່ງກັນແລະກັນຢ່າງກົມກຽວ. ຄາດໝາຍຮອດປີ 2029 ລາຍໄດ້ສະເລ່ຍຕໍ່ຫົວຄົນແມ່ນໃຫ້ໄດ້ປະມານ 52 ລ້ານກີບຕໍ່ຄົນຕໍ່ປີ. ກອງປະຊຸມໃຫຍ່ໃນຄັ້ງນີ້ຍັງໄດ້ມີການຮັບຟັງການປະກອບຄຳຄິດຄຳເຫັນ ພາຍໃຕ້ຫົວຂໍ້ການຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂບັນຫາຢາເສບຕິດ, ການນຳໃຊ້ເຄື່ອງມືທີ່ທັນສະໄໝຄຸ້ມຄອງການຈັດເກັບລາຍຮັບ, ການພັດທະນາພື້ນຖານໂຄງລ່າງ ຕິດພັນກັບການແກ້ໄຂສະພາບນ້ຳຖ້ວມ ແລະ ການແກ້ໄຂປາກົດການຫຍໍ້ທໍ້ຢູ່ໃນຂົງເຂດຂອງການບໍລິຫານ, ຜ່ານບົດສຳຫຼວດການນຳພາຂອງຄະນະພັກຊຸດເກົ່າ ແລະ ກ່າວລາໜ້າທີ່. ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດທີ 8. ບັນດາຜູ້ແທນກອງປະຊຸມຍັງພ້ອມກັນຮັບຟັງການໂອ້ລົມຂອງທາງຄະນະພັກຂັ້ນເທິງຕື່ມອີກ. ກອງປະຊຸມຄັ້ງນີ້ດຳເນີນໄປເປັນເວລາ 2 ວັນ. ມາຕໍ່ທີ່ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ຮ່ວມກັບສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ໄດ້ຈັດສຳມະນາຫົວຂໍ້ການຮັກສາລະບຽບການຂອງໂລກໃນແຕ່ລະໄລຍະ ພາຍຫຼັງສົງຄາມໂລກຄັ້ງທີ 2. ກອງປະຊຸມສຳມະນາດັ່ງກ່າວຈັດຂຶ້ນຢູ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ໃນຕອນເຊົ້າວັນທີ 5 ມິຖຸນາ 2025 ໂດຍການເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ. ບັນດາຜູ້ເຂົ້າຮ່ວມໄດ້ຮັບຮູ້ສະພາບການຂອງໂລກໃນດ້ານຕ່າງໆ, ໂດຍສະເພາະອິດທິພົນຂອງບັນດາປະເທດມະຫາອຳນາດ ທີ່ສົ່ງຜົນໃຫ້ມີການຈັດລະບຽບຂອງໂລກຄືນໃໝ່, ທັງໃນໄລຍະສົງຄາມໂລກ ແລະ ຫຼັງສົງຄາມໂລກຄັ້ງທີ 2 ເປັນຕົ້ນມາ. ພ້ອມດຽວກັນນັ້ນກໍໄດ້ແລກປ່ຽນບົດຮຽນ ແລະ ທັດສະນະຂອງສອງຝ່າຍຕໍ່ກັບສະພາບການຂອງໂລກທີ່ກຳລັງປ່ຽນແປງ ແລະ ຢູ່ໃນຄວາມບໍ່ແນ່ນອນຕັ້ງແຕ່ອະດີດຈົນເຖິງປັດຈຸບັນ, ພ້ອມທັງເປັນໂອກາດອັນດີໃນການເສີມຂະຫຍາຍການຮ່ວມມືລະຫວ່າງສະຖາບັນການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ພ້ອມທັງເປັນເວທີປຶກສາຫາລື ແລະ ຊຸກຍູ້ໂຄງການຮ່ວມມືຂອງສອງຝ່າຍ ໄດ້ຈັດຕັ້ງປະຕິບັດຮ່ວມກັນ ແລະ ໄດ້ສະເໜີຄຳຄິດຄຳເຫັນຕໍ່ກັບທິດທາງແຜນການຮ່ວມມືໃນຕໍ່ໜ້າ. ຕະຫຼອດໄລຍະດຳເນີນກອງປະຊຸມ ໄດ້ຮັບຟັງການແລກປ່ຽນຄຳຄິດຄຳເຫັນຈາກຜູ້ເຂົ້າຮ່ວມທີ່ມີປະສົບການຈາກຫຼາຍພາກສ່ວນ ເພື່ອນຳເອົາບົດຮຽນເຫຼົ່ານັ້ນໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດເຂົ້າໃນວຽກງານຂອງຕົນ. ກິດຈະກຳຄັ້ງນີ້ເປັນການສືບຕໍ່ຜັນຂະຫຍາຍແຜນການຮ່ວມມື ແລະ ແລກປ່ຽນດ້ານວິຊາການ ລະຫວ່າງສະຖາບັນການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ເຊິ່ງເປັນກິດຈະກຳທຳອິດທີ່ທັງສອງຝ່າຍໄດ້ຈັດຮ່ວມກັນພາຍຫຼັງການມາປະຈຳການຂອງທ່ານນາງ ຢາງຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນຄົນໃໝ່. ພ້ອມກັນນີ້ກໍເປັນການລຳລຶກເຖິງວັນຄົບຮອບ 80 ປີແຫ່ງໄຊຊະນະຂອງປະເທດຈີນ ໃນການຕ້ານການຮຸກຮານຈາກພາຍນອກ ແລະ ສົງຄາມໂລກຕ້ານລັດທິຟາຊິດ ແລະ ກໍເພື່ອເປັນການແລກປ່ຽນຄວາມຄິດເຫັນ ແລະ ຖອດຖອນບົດຮຽນຈາກອະດີດ ນຳມາປັບໃຊ້ໃຫ້ເຂົ້າກັບສະພາບການຂອງໂລກໃນປັດຈຸບັນ. ກະຊວງກະສິກຳ ແລະ ປ່າໄມ້ ພາກສ່ວນຮ່ວມພັດທະນາ ໄດ້ປຶກສາຫາລືກ່ຽວກັບການພັດທະນາ ແລະ ຄຸ້ມຄອງລະບົບຊົນລະປະທານ. ໃນມື້ວັນທີ 5 ມິຖຸນາ 2025 ນີ້ ທີ່ນະຄອນຫຼວງວຽງຈັນ, ກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ເຊິ່ງໄດ້ຮັບການສະໜັບສະໜູນໂດຍທະນາຄານພັດທະນາອາຊີ ຫຼື ADB ແລະ ສະຖາບັນຄົ້ນຄວ້ານ້ຳສາກົນ ໄດ້ມີການຈັດກອງປະຊຸມປຶກສາຫາລືກັບພາກສ່ວນຮ່ວມພັດທະນາໃນຂະແໜງການຍ່ອຍຊົນລະປະທານຄັ້ງທີ 1 ປະຈຳປີ 2025 ໂດຍການເປັນປະທານຂອງທ່ານ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້, ທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການ ADB ປະຈຳລາວ. ກອງປະຊຸມໄດ້ສຸມໃສ່ການປຶກສາຫາລືການພັດທະນາຊົນລະປະທານ, ໂດຍເນັ້ນກ່ຽວກັບໂອກາດ ແລະ ທ່າແຮງໃນການໝູນໃຊ້ລະບົບຂໍ້ມູນຂ່າວສານທາງດ້ານພູມສາດ ເພື່ອເພີ່ມທະວີໃນການຄຸ້ມຄອງ ແລະ ການພັດທະນາລະບົບຊົນລະປະທານ. ທ່ານ ຄຳພະຈັນ ວົງຊະນະ ຍັງໄດ້ຮູ້ຕື່ມອີກວ່າ ມີຄວາມຈຳເປັນໃນການສືບຕໍ່ພັດທະນາ ແລະ ປັບປຸງການຄຸ້ມຄອງລະບົບຊົນລະປະທານ ເພື່ອສະໜອງ ແລະ ນຳໃຊ້ນ້ຳຊົນລະປະທານໃຫ້ມີປະສິດທິພາບ ແລະ ທັງເປັນການຂະຫຍາຍເນື້ອທີ່ຊົນລະປະທານ. ເຖິງແມ່ນວ່າໄດ້ມີການປັບປຸງຊົນລະປະທານແລ້ວກໍຕາມ, ແຕ່ວ່າຄວາມຄືບໜ້າໃນການຂະຫຍາຍເນື້ອທີ່ຊົນລະປະທານ ແລະ ການເຂົ້າເຖິງຂໍ້ມູນທີ່ກ່ຽວຂ້ອງແມ່ນຍັງຖືໄດ້ວ່າເປັນບັນຫາ ແລະ ການນຳໃຊ້ເຕັກໂນໂລຊີ GIS ໃນການພັດທະນາ ແລະ ການຄຸ້ມຄອງຊົນລະປະທານ, ໂດຍສະເພາະກໍແມ່ນການຄຸ້ມຄອງຂໍ້ມູນ ແມ່ນມີຄວາມສຳຄັນ ແລະ ຈຳເປັນ. ອີງຕາມບົດລາຍງານຂອງກົມຊົນລະປະທານໄດ້ຮູ້ວ່າ ໃນປີ 2024 ເນື້ອທີ່ຊົນລະປະທານມີທັງໝົດແມ່ນ 500,000 ກວ່າເຮັກຕາ, ເຊິ່ງໃນນັ້ນລວມມີເນື້ອທີ່ຊົນລະປະທານໃນລະດູຝົນ 313,000 ກວ່າເຮັກຕາ ແລະ ລະດູແລ້ງແມ່ນ 182,000 ກວ່າເຮັກຕາ, ເຊິ່ງໄດ້ບັນລຸເກີນແຜນທີ່ໄດ້ວາງອອກຮອດປີ 2025 ກໍຄືໃນເນື້ອທີ່ແມ່ນ 495,000 ເຮັກຕາ. ກອງປະຊຸມປຶກສາຫາລືໃນຄັ້ງນີ້ແມ່ນເວທີຮວບຮວມຂໍ້ມູນອັນສຳຄັນຈາກບັນດາຜູ້ເຮັດວຽກຕົວຈິງ, ຜູ້ສ້າງນະໂຍບາຍ ແລະ ຄູ່ຮ່ວມພັດທະນາກ່ຽວກັບການນຳໃຊ້ເຕັກໂນໂລຊີ GIS ຂັ້ນສູງມາໃຊ້ ແລະ ໃຫ້ໃຊ້ຢ່າງມີປະສິດທິຜົນ ເພື່ອເປັນການປັບປຸງການພັດທະນາ ແລະ ການຄຸ້ມຄອງຊົນລະປະທານ, ເພື່ອປັບປຸງການຄຸ້ມຄອງນ້ຳ, ຊຸກຍູ້ການຜະລິດກະສິກຳ ແລະ ເພີ່ມທະວີຄວາມທົນທານຕໍ່ກັບສະພາບດິນຟ້າອາກາດ GIS ຈະເປັນເຄື່ອງມືທີ່ສຳຄັນໃຫ້ແກ່ພວກເຮົາໃນການວາງແຜນ, ການຄຸ້ມຄອງ, ການຕິດຕາມ ແລະ ບຳລຸງຮັກສາລະບົບຊົນລະປະທານໄດ້ດີຂຶ້ນ. ການໝູນໃຊ້ GIS ໄດ້ໃຫ້ໂອກາດສະເພາະເພື່ອເປັນການເສີມສ້າງຄວາມເຂັ້ມແຂງໃຫ້ກັບຂະແໜງຊົນລະປະທານ ເພື່ອເພີ່ມທະວີເຂັ້ມແຂງໃຫ້ຜູ້ທີ່ຕັດສິນໃຈດ້ວຍຂໍ້ມູນ, ເພີ່ມທະວີປະສິດທິພາບຂອງການດຳເນີນງານ ແລະ ການບຳລຸງຮັກສາ, ລວມໄປເຖິງເປັນການປັບປຸງຄຸນນະພາບຊີວິດການເປັນຢູ່ຂອງບັນດາຊາວກະສິກອນ. ຈະພາທ່ານຜູ້ຊົມໄປເບິ່ງບັນຍາກາດການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ຂອງສວນບັນດາເຜົ່າບ້ານດານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນພວກເຮົານີ້ແຫຼະ. ເຈົ້າ. ເພິ່ນຈັດຂຶ້ນໃນອາທິດທີ່ຜ່ານມາ. ເພື່ອເປັນການປະກອບສ່ວນພື້ນທີ່ສີຂຽວ ແລະ ເປັນການປູກຈິດສຳນຶກໃຫ້ກັບເດັກນ້ອຍ ໃຫ້ປົກປັກຮັກສາທຳມະຊາດຫຼາຍຂຶ້ນ, ສວນບັນດາເຜົ່າໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ໃຫ້ເປັນຂະບວນຟົດຟື້ນ. ເຊິ່ງແຕ່ລະປີ ສວນບັນດາເຜົ່າໄດ້ມີການຈັດກິດຈະກຳເປັນປະຈຳ, ເຊິ່ງໃນປີນີ້ກໍເຊັ່ນດຽວກັນ, ເນື່ອງຈາກເຫັນໄດ້ເຖິງຄວາມໝາຍຄວາມສຳຄັນ ແລະ ປະໂຫຍດອັນໃຫຍ່ຫຼວງຂອງປ່າໄມ້ ທີ່ຕິດພັນກັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ອີກທັງເປັນບ່ອນຢູ່ອາໄສຂອງສັດປ່ານານາຊະນິດ. ໃນປີນີ້, ກິດຈະກຳວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດທີ່ສວນບັນດາເຜົ່າ ແມ່ນມີທັງການປູກຕົ້ນໄມ້, ປ່ອຍປາ, ກິດຈະກຳການສະແດງຈາກນ້ອງໆນັກຮຽນ ແລະ ການແຈກຢາຍອຸປະກອນການສຶກສາ, ເຂົ້າໜົມ ແລະ ອາຫານໃຫ້ກັບນ້ອງໆທີ່ເຂົ້າຮ່ວມກິດຈະກຳ. ເຮົາຈະມີການປູກຕົ້ນໄມ້ ຖືວ່າພວກເຮົາຈະໄດ້ລະດົມແນວຄິດເນາະ ແລ້ວກະລະດົມໃຫ້ຈຸເດັກນ້ອຍ ບັນດາໂຮງຮຽນຕ່າງໆທີ່ຢູ່ໃກ້ຄຽງກັບສວນບັນດາເຜົ່າເຮົານີ້ ຖືວ່າໃຫ້ເຂົາເຈົ້າໄດ້ມາ ແລະ ໃຫ້ຮູ້ຈັກຮັກທຳມະຊາດເນາະ ໃຫ້ເຂົາເຈົ້າຮຽນຮັກສາຕົ້ນໄມ້ ປູກຕົ້ນໄມ້ ຮັກສາຕົ້ນໄມ້ ຮັກສາຄວາມຂຽວ. ໂລກເຮົາຈຳເປັນຕ້ອງໄດ້ມີເນາະ ຕົ້ນໄມ້ຫຼາຍໆ ເພື່ອເຮັດໃຫ້ສະພາບອາກາດໃຫ້ມັນດີ. ສະນັ້ນ ໄດ້ຟັງເຂົາເຈົ້າ ແນວຄິດເຂົາເຈົ້າ ໃຫ້ເຂົາເຈົ້າຮັກທຳມະຊາດ ຮັກຕົ້ນໄມ້ ຮັກສີຂຽວ. ພ້ອມນັ້ນພວກເຮົາກໍຍັງເນາະ ເປັນສະເຫຼີມສະຫຼອງວັນເດັກນ້ອຍສາກົນນີ້ ກໍຖືວ່າພວກເຮົາກໍໄດ້ພາເຂົາເຈົ້າຫຼິ້ນເກມຕ່າງໆ ໃຫ້ເຂົາເຈົ້າມາສະຫຼອງວັນໂດຍທີ່ການມີສິລະປະວັນນະຄະດີ ປະກອບສ່ວນເຮັດວັນສິລະປະວັນນະຄະດີ ເບິ່ງສິລະປະວັນນະຄະດີ ມີງານເດີນແບບຂອງເດັກນ້ອຍ ມີງານຟ້ອນຂອງເດັກນ້ອຍ ພ້ອມນັ້ນກໍມີງານເດີນແບບຂອງນາງງາມ ມິສມົ້ງວຽງຈັນ 2024 ແລະ 2025 ຖືວ່າບັນຍາກາດຄຶກຄື້ນພໍສົມຄວນ. ເຮັດມື້ນີ້ວ່າຄົນມາຢ່າງຫຼວງຫຼາຍ. ສະນັ້ນພວກເຮົາກໍໄດ້ ພ້ອມນັ້ນເຮົາກໍໄດ້ແຈກເນາະ ຂອງຂວັນ ແຈກອາຫານ ແຈກນ້ຳແຈກໃນໃຫ້ບັນດາລູກຫຼານຕ່າງໆ ແລ້ວກໍເຮັດໃຫ້ເຂົາເຈົ້ານະມີແນວເບີກບານມ່ວນຊື່ນເນາະ ເຮັດໃຫ້ເຂົາເຈົ້າຮູ້ວ່າວັນເດັກນ້ອຍ ພວກເຮົາຄວນຈະໃຫ້ຄວາມສຳຄັນຂອງເດັກນ້ອຍ ໃຫ້ຮູ້ຈັກວ່າເດັກນ້ອຍຄືອະນາຄົດຂອງປະເທດຊາດໃນອະນາຄົດນະ. ໂອ້ ອັນນີ້ມາຄັ້ງທີສອງເນາະ ແຕ່ມາຫຼາຍປີນີ້ ມາຊຸດນີ້ກໍແຕກຕ່າງຫຼາຍ ແຕ່ວ່າເພິ່ນໄດ້ປັບປຸງຫຼາຍຢ່າງເຕີບແລ້ວນີ້ ກຳລັງພັດທະນາ. ແຕ່ວ່າກໍຢາກເຊີນຊວນພີ່ນ້ອງເຮົາ ຊາວລາວເນາະ ມາທ່ຽວສວນບັນດາເຜົ່າເນາະ ມັນມີຫຼາຍສວນສັດ ຈະໄດ້ໃຫ້ຮູ້ເພິ່ນເບິ່ງເນາະ ມາທ່ຽວສວນບັນດາເຜົ່າເນາະ. ແຕ່ກີ້ເປັນສວນພຶກສາເນາະ ແຕ່ວ່າມາທ່ຽວບັດນີ້ເພິ່ນປ່ຽນຊື່ໃໝ່ ກໍຖືວ່າແຕກຕ່າງ ແລະ ແປກຕາຫຼາຍຢ່າງເນາະ. ກໍຢາກເຊີນຊວນພໍ່ແມ່ປະຊາຊົນລາວນີ້ເນາະ ຢູ່ ມັນກໍບໍ່ໄກຈາກຕົວເມືອງເນາະ ອັນນີ້ວ່າມາທ່ຽວ ກໍເຊີນຊວນພໍ່ແມ່ພີ່ນ້ອງຊາວນະຄອນຫຼວງເນາະ ວ່າມາທ່ອງທ່ຽວຊະ ມັນກໍສະດວກສະບາຍເດ້ ມາມັນໃກ້ໆເນາະ. ດຽວນີ້ກໍພັດທະນາໄປຫຼາຍເຕີບແລ້ວ ເພິ່ນກຳລັງສ້າງເຮັດໃໝ່ເນາະ. ທ່ານ ພູວົງ ຜາມີສິດ ໄດ້ກ່າວວ່າ ໃນແຕ່ລະປີທີ່ສວນບັນດາເຜົ່າໄດ້ຈັດກິດຈະກຳເປັນປະຈຳ, ເຊິ່ງໃນປີນີ້ກໍເຊັ່ນດຽວກັນ, ເນື່ອງຈາກເຫັນໄດ້ເຖິງຄວາມສຳຄັນ ແລະ ຜົນປະໂຫຍດຢ່າງໃຫຍ່ຫຼວງຂອງປ່າໄມ້ທີ່ຕິດພັນກັບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ, ອີກທັງເປັນບ່ອນຢູ່ອາໄສຂອງສັດປ່ານານາຊະນິດ. ໂດຍໃນປີນີ້ ຈຶ່ງໄດ້ມີການຈັດກິດຈະກຳຢູ່ທີ່ສວນບັນດາເຜົ່າແຫ່ງນີ້, ມີທັງການປູກຕົ້ນໄມ້, ການປ່ອຍປາ, ກິດຈະກຳການສະແດງຈາກນ້ອງໆນັກຮຽນ, ໂດຍສະເພາະກໍແມ່ນການສະແດງເດີນແບບ, ຮ້ອງເພງ, ຟ້ອນປະກອບບົດເພງພື້ນເມືອງບັນດາເຜົ່າ ໂດຍແນໃສ່ເພື່ອເປັນການສົ່ງເສີມຄວາມສາມາດຂອງນ້ອງໆເຍົາວະຊົນ, ໂດຍສະເພາະກໍແມ່ນລູກຫຼານຂອງພີ່ນ້ອງຊົນເຜົ່າມົ້ງ. ພ້ອມກັນນີ້ ໄດ້ມີການແຈກຢາຍອຸປະກອນການສຶກສາ, ເຂົ້າໜົມ, ອາຫານໃຫ້ແກ່ນ້ອງໆທີ່ມາຮ່ວມກິດຈະກຳຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ມາຮອດປັດຈຸບັນນີ້ ສັງເກດເຫັນໄດ້ວ່າປະຊາຊົນ ຫຼືວ່າຄົນລາວ ຄົນລຸ້ນໃໝ່ນີ້ໄດ້ຫັນມາເຮັດກະສິກຳແບບຈຳນວນນັບມື້ນັບເພີ່ມຂຶ້ນ, ໂດຍສະເພາະກໍແມ່ນການລ້ຽງປາ ແລະ ສັດປະເພດຕ່າງໆ. ໃນມື້ນີ້ຈະນຳສະເໜີທ່ານຜູ້ຊົມກ່ຽວກັບການລ້ຽງປາດຸກພັນແບບທຳມະຊາດ, ເພາະວ່າປາດຸກສາຍພັນຣັດເຊຍນີ້ພວມໄດ້ຮັບຄວາມນິຍົມຈາກສັງຄົມ ແລະ ກໍສາມາດສ້າງລາຍໄດ້ໃນແຕ່ລະເດືອນດີສົມຄວນ. ທ່ານນາງ ເບົາສະຫວັນ ເວດສະບຸນ ເຈົ້າຂອງໂຮມລາວຟາມ ພັດທະນາກະສິກຳແບບໃໝ່ ໄດ້ກ່າວວ່າ ໂຮມລາວຟາມ ພັດທະນາກະສິກຳແບບໃໝ່ ເປັນໜຶ່ງໃນຕົວແທນກຸ່ມໄວໜຸ່ມຄົນຮຸ່ນໃໝ່ ທີ່ຫັນມາສົນໃຈໃນການປູກຝັງລ້ຽງສັດ, ໂດຍສະເພາະປາດຸກພັນ ເພື່ອສ້າງລາຍໄດ້ໃຫ້ຊຸມຊົນຂອງຕົນເອງ. ເຊິ່ງໃນເບື້ອງຕົ້ນ ຟາມຈະລ້ຽງເພື່ອສົ່ງຂາຍຕາມທ້ອງຕະຫຼາດພາຍໃນປະເທດ. ຢູ່ຟາມແຫ່ງນີ້ ນອກຈາກລ້ຽງປາດຸກແລ້ວ, ຍັງຊຸກຍູ້ສົ່ງເສີມຜູ້ທີ່ມີຄວາມສົນໃຈໃນການລ້ຽງປາດຸກພັນ. ພ້ອມກັນນັ້ນ, ຍັງມີແນວພັນປາດຸກ, ຫົວອາຫານ ແລະ ເຕັກນິກການລ້ຽງ, ການໃຫ້ອາຫານ, ການບຳບັດນ້ຳ ແລະ ການບົວລະບັດຮັກສາໄວ້ຕອບສະໜອງຕື່ມອີກ. ປະສົງຂອງການເປີດຟາມ ແລະ ເປົ້າໝາຍຂອງການເປີດຟາມໃນຄັ້ງນີ້ເນາະ ກໍເພື່ອວ່າຢາກໃຫ້ໂຮມລາວເນາະ ເປັນຕົວແທນກຸ່ມໄວໜຸ່ມຍຸກໃໝ່ທີ່ຫັນມາສົນໃຈເລື່ອງກະສິກຳ ແລະ ເພື່ອຢາກຂັບເຄື່ອນເລື່ອງເສດຖະກິດຂອງຄົນລາວເນາະ ທີ່ເປັນຜະລິດຕະພັນຂອງຄົນລາວເຮັດເອງ, ນຳໃຊ້ເອງ ແລະ ເພື່ອຢາກສ້າງລາຍໄດ້ໃຫ້ແກ່ຊຸມຊົນຂອງຕົວເອງເນາະ. ຜະລິດຕະພັນຂອງພວກເຮົາເນາະ ອາດຈະສຸມໃສ່ເລື່ອງກະສິກຳເນາະ ໂດຍສະເພາະແມ່ນການລ້ຽງສັດ ແລ້ວກະການລ້ຽງສັດໂດຍສຸມໃສ່ແມ່ນການລ້ຽງປາເນາະ. ການລ້ຽງປາ ແຜນການລ້ຽງປາພວກເຮົາກໍແມ່ນ ພວກເຮົາມີແຜນເນາະ ຈະເຮັດໂຮງງານຜະລິດປາແຫ້ງແດດດຽວ ແລ້ວກະຈຳໜ່າຍລູກປາເນາະ ແລ້ວກະພວກເຮົາຈະມີແຜນຜະລິດເຮັດປາແດກເນາະ ທີ່ວ່າເປັນຜະລິດຕະພັນຂອງບ້ານເຮົາເນາະ. ການລ້ຽງປາຂອງຟາມແຫ່ງນີ້ ນອກຈາກລ້ຽງປາດຸກສົ່ງຂາຍຕະຫຼາດພາຍໃນ ແລະ ຕ່າງປະເທດ, ຍັງມີແຜນໃນການແປຮູບປາແດດດຽວ ຫຼື ປາແຫ້ງ ແລະ ປາແດກ ເພື່ອຈຳໜ່າຍພາຍໃນ ແລະ ຕ່າງປະເທດ ເພື່ອເປັນການສ້າງມູນຄ່າເພີ່ມໃຫ້ແກ່ປາ. ທັງນີ້ທັງນັ້ນເນາະ ຫົວໃຈຫຼັກຂອງພວກເຮົາແມ່ນເພື່ອຢາກຕໍ່ຍອດໃຫ້ຄຳວ່າໂຮມລາວກາຍເປັນບ່ອນທີ່ໃຫ້ຄົນລາວຄິດວ່າ ຄິດຫາໂຮມລາວເນາະ ທີ່ວ່າມີທຸກຢ່າງເນາະ ນອກຈາກວຽກບໍລິການແອແລ້ວ ກໍຄິດຫາໂຮມລາວຟາມໄດ້ເນາະ ແລະ ກະພວກເຮົາຕ້ອງການຢາກຮ້ອງຕົວເອງວ່າ ຄຳວ່າໂຮມລາວ ຢາກໃຫ້ກາຍເປັນໄວໜຸ່ມຍຸກໃໝ່ທີ່ມາໃສ່ໃຈເລື່ອງເສດຖະກິດຂອງລາວຫຼາຍຂຶ້ນ ແລ້ວກະເພື່ອຢາກມາພັດທະນາຜະລິດຕະພັນຂອງຄົນລາວຫຼາຍຂຶ້ນ ແລະ ຢາກໃຫ້ຄຳວ່າໂຮມລາວເນາະ ເວລາທີ່ເຂົາເຈົ້າຄິດຫາກ່ຽວກັບໂຮມລາວ ຕ້ອງໃຫ້ຄິດຫາໂຮມລາວເທົ່ານັ້ນເນາະ. ອັນນີ້ກໍເປັນບາດກ້າວທຳອິດເນາະ ທີ່ເຮັດວຽກກ່ຽວກັບກະສິກຳ ເພື່ອເປັນການສ້າງເສດຖະກິດທີ່ເປັນລັກສະນະຜະລິດຕະພັນລາວ ແລະ ຫວັງວ່າພວກເຮົາຈະມີຜະລິດຕະພັນທີ່ສົ່ງອອກມາໃຫ້ຄົນລາວໄດ້ນຳໃຊ້ກັນ ເພື່ອສົ່ງເສີມພາຍໃນເນາະ ຫຼຸດຜ່ອນການນຳເຂົ້າເນາະ ແລະ ທີ່ສຳຄັນຢາກໃຫ້ຄຳວ່າໂຮມລາວໃຫ້ເປັນຫຼາຍກວ່າຜະລິດຕະພັນລາວເນາະ ແລະ ຢາກໃຫ້ໂຮມລາວກາຍເປັນຄວາມພາກພູມໃຈຂອງຄົນລາວ. ຈຸດປະສົງຂອງຟາມກໍເພື່ອເປັນການຊຸກຍູ້ສົ່ງເສີມໃຫ້ຄົນລາວຮຸ່ນໃໝ່ ແລະ ຜູ້ທີ່ມີຄວາມສົນໃຈຢາກເຮັດທຸລະກິດກ່ຽວກັບກະສິກຳ, ໂດຍສະເພາະກໍແມ່ນການລ້ຽງປາດຸກພັນແບບທຳມະຊາດ ແລະ ໃຫຍ່ໄວ, ເພື່ອເປັນການສ້າງລາຍຮັບໃຫ້ແກ່ຄອບຄົວ, ທັງເປັນການຫຼຸດຜ່ອນການນຳເຂົ້າປາດຸກຈາກຕ່າງປະເທດ ແລະ ເປັນການປະກອບສ່ວນໃນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນຕື່ມອີກ. ເອົາມາຕໍ່ທີ່ພະແນກພະລັງງານ ແລະ ບໍ່ແຮ່ ແຈ້ງການໃຫ້ຢຸດເຊົາຊົ່ວຄາວກ່ຽວກັບການຂຸດຄົ້ນຈົກດິນດຳ, ດິນແດງ ແລະ ກະດິນປະເພດຕ່າງໆ ໃນໄລຍະລະດູຝົນເນາະ. ໂດຍສະເພາະວ່າໃນຂອບເຂດນະຄອນຫຼວງວຽງຈັນນີ້ ຕັ້ງແຕ່ວັນທີ 1 ກໍລະກົດ ຈົນຫາວັນທີ 30 ຕຸລາ 2025. ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມດ້ານພື້ນຖານໂຄງລ່າງ ແລະ ການປົກປັກຮັກສາສິ່ງແວດລ້ອມຢູ່ຂອບເຂດນະຄອນຫຼວງວຽງຈັນໃນໄລຍະລະດູຝົນ, ໂດຍຈັດຕັ້ງປະຕິບັດກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ເພິ່ນປະກາດມາດັ່ງນີ້ເນາະ, ໃຫ້ບຸກຄົນ, ນິຕິບຸກຄົນ ຫຼືວ່າການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນດິນດຳ, ດິນແດງ ແລະ ດິນປະເພດຕ່າງໆ ໃນຂອບເຂດນະຄອນຫຼວງວຽງຈັນ ໃຫ້ຢຸດເຊົາການຂຸດຄົ້ນຊົ່ວຄາວໄປກ່ອນ ໃນໄລຍະລະດູຝົນນີ້ ນັບຕັ້ງແຕ່ວັນທີ 1 ກໍລະກົດ ຫາວັນທີ 30 ຕຸລາ 2025. ໃນກໍລະນີບຸກຄົນ, ນິຕິບຸກຄົນ ຫຼືວ່າການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນດິນດຳ, ດິນແດງ ແລະ ດິນປະເພດຕ່າງໆ ທີ່ເປັນໂຄງການຮີບດ່ວນຂອງລັດຖະບານ, ເຈົ້າຂອງໂຄງການ ຫຼື ບຸກຄົນ, ນິຕິບຸກຄົນ ຫຼືວ່າການຈັດຕັ້ງທີ່ດຳເນີນກິດຈະການ ຕ້ອງປະກອບເອກະສານສະເໜີເຖິງພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ເພື່ອຄົ້ນຄວ້າພິຈາລະນາຕາມລະບຽບການ. ໃນກໍລະນີພົບເຫັນບຸກຄົນ, ນິຕິບຸກຄົນ ຫຼືວ່າການຈັດຕັ້ງທີ່ດຳເນີນກິດຈະການຂຸດຄົ້ນດິນດຳ, ດິນແດງ, ດິນປະເພດຕ່າງໆ ໃນລະດູຝົນ ໂດຍບໍ່ໄດ້ຮັບອະນຸຍາດຈາກພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ແລະ ການລະເມີດແຈ້ງການສະບັບນີ້ ຈະຖືກສຶກສາອົບຮົມ, ລົງວິໄນ, ປັບໃໝ, ທົດແທນຄ່າເສຍຫາຍ ຫຼື ດຳເນີນຄະດີຕາມກົດໝາຍ ກໍແລ້ວແຕ່ກໍລະນີເບົາ ກໍລະນີໜັກເນາະ. ສ່ວນວ່າອັນທີສີ່ ລະແມ່ນມອບໃຫ້ຂະແໜງຄຸ້ມຄອງບໍ່ແຮ່ ແລະ ຫ້ອງການພະລັງງານບໍ່ແຮ່ເຈັດເມືອງໃນນະຄອນຫຼວງວຽງຈັນ ເປັນໃຈກາງໃນການປະສານງານສົມທົບກັບພາກສ່ວນກ່ຽວຂ້ອງ ລົງຕິດຕາມກວດກາບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນດິນດຳ, ດິນແດງ, ດິນປະເພດຕ່າງໆ ເພື່ອໄລ່ລຽງຄືນຈຳນວນບໍລິມາດທີ່ໄດ້ຂຸດຄົ້ນ, ຈຳໜ່າຍ ແລະ ການປະຕິບັດພັນທະທາງດ້ານການເງິນເຂົ້າງົບປະມານຂອງລັດ ແລ້ວສັງລວມລາຍງານໃຫ້ພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຂອງຕົນຮັບຊາບ ແລະ ມີທິດຊີ້ນຳກ່ອນຢຸດເຊົາການຂຸດຄົ້ນຊົ່ວຄາວໃນໄລຍະລະດູຝົນ ວັນທີ 1 ກໍລະກົດ ຫາວັນທີ 30 ຕຸລາ 2025 ນີ້. ບັນດາຂະແໜງການ, ອົງການປົກຄອງທ້ອງຖິ່ນ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການຂຸດຄົ້ນດິນ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງໄດ້ຮັບຮູ້ ແລະ ປະຕິບັດຕາມແຈ້ງການນີ້ຢ່າງເຂັ້ມງວດ. ເລີ່ມຈັດຕັ້ງປະຕິບັດ ຢ້ຳອີກໜຶ່ງ ກໍຄືມື້ວັນທີ 1 ກໍລະກົດເປັນຕົ້ນໄປ ຮອດສິ້ນສຸດເດືອນຕຸລາ ເດືອນຕຸລາ ໄລຍະລະດູຝົນ. ເຫັນຫຼາຍເດ້ເອື້ອຍພັນງາ ໄລຍະນີ້ມັນເລີ່ມເຂົ້າລະດູຝົນແລ້ວເດ້. ເຈົ້າ. ຂົນຂີ້ດິນ ລົດຖອກດິນຫັ້ນລະ ທາງງາມໆ ຂີ້ດິນເຕັມ ຂີ້ຕົມເຕັມ ທັງທີ່ຕ້ອງລ້າງຕີນກ່ອນ ຫຼືວ່າອະນາໄມກ່ອນ ຈຶ່ງເຂົ້າເສັ້ນທາງຫຼວງທີ່ເຮົາຮັກສາຄວາມສະອາດແຕ່ລະມື້ຫັ້ນນະ. ເຈົ້າ. ເອົາ ເວົ້າເຖິງບັນຫາດັ່ງກ່າວນີ້ກໍຈະຕ້ອງໄດ້ເອົາໃຈໃສ່ ເພາະວ່ານີ້ເພິ່ນມີແຈ້ງການຄັກແນ່ແລ້ວເນາະ ແຈ້ງການແລ້ວ ວ່າໃຫ້ຢຸດເຊົາຊົ່ວຄາວສາກ່ອນ ຈົນກວ່າວ່າຈະຮອດມື້ທີ່ເພິ່ນກຳນົດ ກໍຄືໃນເດືອນຕຸລາເນາະ. ເຈົ້າ. ແຕ່ວ່າຜູ້ໃດຖ້າວ່າຝ່າຝືນໃນໄລຍະນີ້ ຖ້າວ່າເພິ່ນຈັບໄດ້ ເພິ່ນກໍຊິມີການຕັກເຕືອນກ່ອນ ອາດຈະມີການປັບໃໝອີກເດ້. ໜັກເບົາແລ້ວແຕ່ກໍລະນີ. ແຕ່ວ່າກໍມີບາງໂຄງການທີ່ເປັນໂຄງການຮີບດ່ວນຂອງລັດຖະບານ ອັນນີ້ເຮົາກໍຕ້ອງແຈ້ງໃຫ້ພາກສ່ວນກ່ຽວຂ້ອງຮັບຮູ້ໝົດກ່ອນ. ຕ້ອງມີເອກະສານຄັກແນ່ ເຈົ້າ ເນາະ ແມ່ນລະ ແຈ້ງເຖິງໜ່ວຍງານທີ່ກ່ຽວຂ້ອງ. ອັນນີ້ຈະພາທ່ານຜູ້ຊົມໄປເບິ່ງກ່ຽວກັບຕະຫຼາດກາງຄືນທາງເມືອງສິງຂອງແຂວງຫຼວງນ້ຳທາ. ບໍ່ແນ່ໃຈວ່າເອກະສານເຄີຍໄປບໍ່? ຍັງບໍ່ເຄີຍເດ້ ຍັງບໍ່ເຄີຍເຈົ້າ. ຍັງບໍ່ເຄີຍໄປແມ່ນບໍ່? ຍັງບໍ່ເຄີຍ ໄປຫຼວງນ້ຳທາເດ້ ບໍ່ເຄີຍໄປຕະຫຼາດກາງຄືນ ແມ່ນບໍ່? ເທື່ອເຈົ້າ. ອັນນີ້ເປັນອີກຈຸດໜຶ່ງທີ່ສາມາດດຶງດູດນັກທ່ອງທ່ຽວໄດ້ເນາະ ເພາະວ່າຢູ່ຕະຫຼາດກາງຄືນຂອງທາງເມືອງສິງ ແຂວງຫຼວງນ້ຳທານີ້ ກໍເປັນອີກຈຸດໜຶ່ງທີ່ຕະຫຼາດກາງຄືນຈຸດນີ້ນີ້ແມ່ນສ່ວນໃຫຍ່ແລ້ວຈະແມ່ນເນັ້ນເລື່ອງປະເພດອາຫານການກິນ ແລ້ວຜູ້ໃດທີ່ວ່າໄປແລ້ວລະ ໂອ້ ຢາກຈະກິນອາຫານທ້ອງຖິ່ນ ຢາກຈະໄປຊີມເບິ່ງວ່າອາຫານທ້ອງຖິ່ນເພິ່ນມີປະເພດໃດແດ່ ເຈົ້າ ພາດບໍ່ໄດ້ ຕ້ອງໄປຕະຫຼາດກາງຄືນແຫ່ງນີ້ເນາະ. ອັນນີ້ເປັນແຜນໃໝ່ລ່າສຸດເລີຍທ່ານຜູ້ຊົມ ເພິ່ນບອກວ່າທາງເມືອງສິງໄດ້ມີການກະກຽມການສ້າງຕະຫຼາດກາງຄືນຢູ່ບໍລິເວນສວນຫຼັກເມືອງ ເພື່ອເປັນການດຶງດູດການທ່ອງທ່ຽວ. ອັນນີ້ເປັນແຫຼ່ງຂ່າວຈາກທາງແຂວງຫຼວງນ້ຳທາ ເພິ່ນໄດ້ຮູ້ວ່າໄດ້ມີພິທີເຊັນສັນຍາໂຄງການປົກປັກຮັກສາບູລະນະສວນຫຼັກເມືອງ ແລະ ໃຫ້ບໍລິການຕະຫຼາດກາງຄືນ ເຊິ່ງຈັດຂຶ້ນໃນມື້ວັນທີ 4 ມິຖຸນາທີ່ຜ່ານມານີ້ ຢູ່ທີ່ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງສິງ ຕາງໜ້າລົງນາມໂດຍແມ່ນທ່ານ ຄຳເລັກ ເຊິນຈືເຕີ ຫົວໜ້າບໍລິສັດເຊິນຈືເຕີພັດທະນາ ແລະ ບໍລິການຈຳກັດ ແລະ ທ່ານ ຈັນສຸກ ຈັນທະໄຊ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງສິງ ໂດຍມີທ່ານ ສົມລິດ ພອນປະເສີດ ຮັກສາການເຈົ້າເມືອງເມືອງສິງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ທ່ານ ຈັນສຸກ ຈັນທະວິໄຊ ໄດ້ກ່າວວ່າ ການເຊັນສັນຍາໃນຄັ້ງນີ້ກໍເພື່ອເປັນການສ້າງຕັ້ງຕະຫຼາດກາງຄືນຢູ່ບໍລິເວນສວນຫຼັກເມືອງ ເຊິ່ງຕັ້ງຢູ່ບ້ານຈຽງແລ ແລະ ເພື່ອເປັນການປັບປຸງສວນຫຼັກເມືອງໃຫ້ສວຍງາມ, ມີສະຖານທີ່ໃນການແລກປ່ຽນຊື້ຂາຍສິນຄ້າອຸປະໂພກ ແລະ ອາຫານ, ເຊິ່ງມີມູນຄ່າການລົງທຶນແມ່ນ 2 ຕື້ກວ່າກີບ, ໄລຍະເວລາແມ່ນ 15 ປີ. ຕະຫຼາດກາງຄືນຈະເປີດໃຫ້ບໍລິການເລີ່ມຕັ້ງແຕ່ເວລາ 16 ໂມງ 30 ແລະ ຈະປິດໃຫ້ບໍລິການໃນເວລາ 23 ໂມງ 30. ທັງນີ້ກໍເພື່ອເປັນການພັດທະນາເສດຖະກິດສັງຄົມຂອງເມືອງ ທີ່ມີຄວາມຕ້ອງການໃນການພັດທະນາວຽກງານການຄຸ້ມຄອງ, ປົກປັກຮັກສາ, ບູລະນະສວນຫຼັກເມືອງໃຫ້ດີຂຶ້ນກວ່າເກົ່າ ແລະ ກໍສ້າງອາຊີບທີ່ໝັ້ນຄົງໃຫ້ກັບປະຊາຊົນພາຍໃນເມືອງສິງ, ສ້າງລາຍຮັບໃຫ້ແກ່ພາກລັດ. ເຊິ່ງທາງບໍລິສັດເອງຈະມີການປູເສັ້ນທາງເບຕົງເສີມເຫຼັກ ແລະ ຮ່ອງລະບາຍນ້ຳຂອງທັງສອງຂ້າງທາງ ຫຼັງສວນຫໍຫຼັກເມືອງ, ເຊິ່ງມີຄວາມຍາວແມ່ນ 95 ແມັດ, ກວ້າງແມ່ນ 9 ແມັດ. ແລະ ໃນໂອກາດດັ່ງກ່າວນີ້, ທ່ານ ສົມລິດ ພອນປະເສີດ ກໍໄດ້ຮຽກຮ້ອງມາເຖິງທຸກພາກສ່ວນ ຈົ່ງໄດ້ໃຫ້ການຮ່ວມມືແກ່ທາງບໍລິສັດ ເພື່ອໃຫ້ໂຄງການດັ່ງກ່າວນີ້ບັນລຸຕາມເປົ້າໝາຍ ແລະ ກໍຮຽກຮ້ອງໃຫ້ບໍລິສັດໃຫ້ຄວາມຮ່ວມມືກັບທາງພາກລັດ ເພື່ອການພັດທະນາສວນຫຼັກເມືອງໃຫ້ເປັນແຫຼ່ງທ່ອງທ່ຽວຫຼັກຂອງທາງເມືອງ. ທັງນີ້ກໍເພື່ອເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕື່ມອີກ. ເຈົ້າ. ຈົບການລາຍງານຂ່າວພາກເຊົ້າອະລຸນໃໝ່ແຕ່ພຽງເທົ່ານີ້. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງພ້ອມກັບທີມງານຂ່າວເຊົ້າ ລາທ່ານຜູ້ຊົມກ່ອນ. ສະບາຍດີ. ສະບາຍດີ.